ມາຕໍ່ຄລິບນີ້ເນາະທຸກຄົນເນາະ, ຄລິບນີ້ເຮົາຈະເປັນຄລິບມາແນະນຳວິທີຜູກບັນຊີທົດລອງເນາະ ວ່າມັນຜູກກັນຈັ່ງໃດເນາະ. ດຽວເບິ່ງຄລິບນີ້ຈົບແລ້ວກໍສາມາດເຮັດໄດ້ເລີຍເນາະ. ອັນນີ້ຄືຈະເປັນໜ້າຕ່າງຂອງແອັບເລີຍເດີເນາະ, ຜູ້ໃດທີ່ວ່າລັອກອິນຜ່ານແອັບກໍຈະເປັນໜ້າຕ່າງແບບນີ້ເລີຍເນາະ. ພໍມັນຢືນຢັນຕົວຕົນສຳເລັດເນາະ, ເຫັນບໍ່ ມັນຈະສາມາດເປີດບັນຊີສຳເລັດແບບນີ້ເລີຍເນາະ, ຫຼືວ່າເຮົາຊິເຂົ້າໄປກວດອີກກໍໄດ້ເນາະ, ຄລິກເຂົ້າໄປຮູບໂປຣໄຟລ໌ນີ້ ແລ້ວເຂົ້າໄປທີ່ຢືນຢັນຕົວຕົນເນາະເດ້ ແລ້ວກໍຄືຕວດສອບຕົວຕົນເນາະ, ມັນຈະຂຶ້ນມາຮູບໂປຣໄຟລ໌ຂອງເຮົາ ແລ້ວກໍຂໍ້ມູນຕ່າງໆຂອງເຮົາເນາະ ມັນຈະຢູ່ຫັ້ນ. ໂອເຄ ຕອນນີ້ຂ້ອຍໄດ້ຢືນຢັນຕົວຕົນສຳເລັດແລ້ວເນາະ, ຢືນຢັນຕົວຕົນສຳເລັດແລ້ວປຶບ ບາດນີ້ຂ້ອຍຊິເຂົ້າໄປຜູກບັນຊີເນາະ. ບາດນີ້ໃຫ້ທຸກຄົນນະຄລິກເຂົ້າໄປຕົວນີ້ເລີຍເນາະ, ດ້ານເທິງນີ້ ຄືຕົວຢ່າງຕົວນີ້ ຂ້ອຍຈະຜູກບັນຊີທົດລອງກ່ອນເດີເນາະ, ບັນຊີທົດລອງກ່ອນເນາະ. ເຫັນບໍ່ ມັນຈະແຈ້ງຂຶ້ນມານີ້ເນາະ ກໍຄື MT4 ແລະ MT5 ເນາະ, ຫຼືເຮົາຈະເຂົ້າໄປເບິ່ງຢູ່ Gmail ກໍໄດ້ຄືກັນເນາະ. ດຽວເຮົາໄປເບິ່ງຢູ່ Gmail ເລີຍ, ມັນຈະແຈ້ງຢູ່ Gmail ຄືກັນເນາະ. ຄລິກເຂົ້າໄປຕົວນີ້ ເລື່ອນຫາເນາະ, ເຫັນບໍ່ ມັນຈະແຈ້ງຂຶ້ນມາແບບນີ້ເນາະ. ໃຫ້ທຸກຄົນຄັດລອກເອົາເຊີບເວີຂອງມັນນີ້ເນາະ ຂອງ KBB ນີ້, ຄັດລອກເອົາແຕ່ສະເພາະໂຕເທິງໆນີ້ເດີ, ຄືຄັດລອກຍາກແທ້. ແປັບໜຶ່ງທຸກຄົນ ມັນຄັດລອກຍາກ. ໂອເຄ ຄັດລອກເອົາເລີຍ ແລ້ວເອົາໄປວາງໃສ່ບັນຊີຂອງ MT5 ເດີເນາະ, MT5 ແອັບຂອງ MT5 ນີ້ ຄລິກເຂົ້າໄປ ຄລິກເຂົ້າມາປຶບເນາະ ມັນຈະຢູ່ໜ້ານີ້ ໜ້ານີ້ ໜ້າກາບນີ້. ໃຫ້ທຸກຄົນໄດ້ຄລິກເຂົ້າໄປທີ່ຕັ້ງຄ່າເນາະ, ຕັ້ງຄ່າປຶບ ແລ້ວໃຫ້ທຸກຄົນຄລິກຄຳວ່າເພີ່ມບັນຊີໃໝ່, ກົດວາງໃສ່ເນາະ, ກົດຄົ້ນຫາ. ໂອເຄ ຄລິກເຂົ້າໄປເລີຍ. ແລ້ວບາດນີ້ໃຫ້ມາເຮົາໃສ່ ID ເນາະ, ID ທີ່ວ່າໂຕນີ້ນີ້ ເຫັນບໍ່? ຄັດລອກເອົາເລີຍ ໄປວາງໃສ່. ລະຫັດຜ່ານ ລະຫັດຜ່ານໃຫ້ເອົາໂຕນີ້ເດີ ໂຕນີ້ນີ້. ໂອເຄ ໄປວາງໃສ່, ກົດວາງໃສ່ແລ້ວກໍຄືກົດລົງຊື່ເຂົ້າໃຊ້ເນາະ. ເອົ້າ ເງິນຄືບໍ່ຂຶ້ນ? ເດໂມເງິນບໍ່ຂຶ້ນເນາະ. ດຽວເຮົາລອງເພີ່ມບັນຊີຈິງເບິ່ງທຸກຄົນເນາະ, ເພີ່ມບັນຊີຈິງເບິ່ງເດີ. ແຕ່ວ່າຫຼັກການມັນເພີ່ມທຸກບັນຊີກໍຄືກັນນີ້ເບິດເນາະ, ມັນຂຶ້ນກັບບາງກໍລະນີຂອງມັນ. ອັນນີ້ຄືເດໂມມັນບໍ່ຂຶ້ນເນາະ. ດຽວເຮົາເພີ່ມບັນຊີຈິງເບິ່ງເນາະ ທີ່ວ່າເຮົາໄດ້ເປີດໄປຄລິບກ່ອນນັ້ນເນາະ. ດຽວເຮົາເຂົ້າໄປ Gmail ອີກຄັ້ງໜຶ່ງ. ເປີດຜ່ານມັນກໍຈະແຈ້ງຂຶ້ນມາແບບນີ້ເລີຍເນາະ ເຫັນບໍ່? ຕົວນີ້ເປັນບັນຊີຈິງຂອງຂ້ອຍເດີເນາະ, ຄັດລອກເອົາເຊີບເວີນີ້ຄືເກົ່າ. ຄັດລອກກ່ອນເລີຍ ໄປວາງຄົ້ນຫາຄືເກົ່າເນາະ. ໂອເຄ ຄລິກເຂົ້າໄປ. ຕົວນີ້ກໍຄືໃສ່ ID ເນາະ, ຄັດລອກເອົາ ID ຕົວນີ້. ທຸກຄົນຢ່າງົງເດີເນາະ, ຢ່າງົງວ່າມັນບໍ່ມີລະຫັດຜ່ານຂຶ້ນມາຢູ່ນີ້, ກໍຄືມັນເປັນບັນຊີຈິງເນາະ. ຄັນວ່າເຮົາຕັ້ງແລ້ວມັນຈະບໍ່ຂຶ້ນມາເດີ, ມັນຈະຂຶ້ນແຕ່ສະເພາະຕົວນີ້ເນາະ. ໃຫ້ທຸກຄົນກົດວາງໃສ່. ລະຫັດຜ່ານຕົວນີ້ກໍຄືໂຕທີ່ວ່າເຮົາຕັ້ງໂຕສຸດແລ້ວຫັ້ນເນາະ, ສຸດທີ່ວ່າຄລິບສຸດກ່ອນຫັ້ນ ຄືຂ້ອຍໄດ້ແຄປໜ້າຈໍໄວ້ເນາະ, ຄືຂ້ອຍແນະນຳແຕ່ລະຄລິບກໍຄືໃຫ້ແຄປໜ້າຈໍໄວ້ເນາະ. ລະຫັດຜ່ານຕົວນີ້ ຂ້ອຍຈະເອົາລະຫັດຜ່ານຕົວນີ້ໄປໃສ່ ເທົ່າໃດກໍ 7689 LLSU. ໂອເຄ ເຫັນບໍ່? ກົດເຂົ້າລົງຊື່ເຂົ້າໃຊ້ປຶບ ເຫັນບໍ່? ມັນຈະຂຶ້ນມາແບບນີ້ເລີຍ ເຫັນບໍ່? ເຫັນບໍ່? ຕອນນີ້ຄືເປັນບັນຊີເຊັນເນາະ ທີ່ວ່າຂ້ອຍເປີດນັ້ນເອງເນາະ. ຄັນວ່າຂ້ອຍເຕີມເງິນເຂົ້າປຶບ ມັນກໍຈະຂຶ້ນຢູ່ນີ້ແຫຼະເນາະ. ບາດນີ້ກາບມັນກໍຈະຂຶ້ນມາ ເຫັນບໍ່? ກາບມັນກໍຈະຂຶ້ນມາເລີຍ ເຫັນບໍ່? ທຸກຄົນກໍເຂົ້າເບິ່ງໄດ້ເລີຍບັດນັ້ນເນາະ. ປະມານນີ້ເນາະ ວິທີຜູກບັນຊີ ບໍ່ວ່າຈະທຸກບັນຊີເນາະ, ບັນຊີສະແຕນດາດ, ບັນຊີເຊັນ, ບັນຊີເດໂມເນາະ, ຜູກແບບດຽວກັນນີ້ເບິດເນາະ. ງ່າຍໆເດີທຸກຄົນເດີ, ມີແຕ່ຈື່ຈຳເອົາຄລິບນີ້ ແລ້ວກໍສາມາດໄປເຮັດຕາມໄດ້ເລີຍເນາະ. ກໍມີແຕ່ປະມານນີ້ສຳລັບຄລິບນີ້ເນາະ. ບໍ່ເຂົ້າໃຈຂັ້ນຕອນໃດ ທັກຫາເນາະ ທັກຫາເດີ. ຊ່ອງທາງຕິດຕໍ່ກະຢູ່ກ້ອງຄລິບນີ້ເລີຍ.